ພີ່ນ້ອງເອີຍ ລ່າສຸດ ເຈ້ນອມເນາະ ສົ່ງຂໍ້ຄວາມສຽງມາຫາບ່າວຕຽງ ພີ່ນ້ອງເອີຍ. ດຽວມາຟັງນຳກັນ ແລ້ວເພິ່ນວ່າຊິວ່າຫຍັງເດ້ເນາະ. ສະບາຍດີ ສະບາຍດີອ້າຍ ໄດ້ຍິນວ່າຊິ ລ້ຽງເຂົ້າບໍ່ແລງເດີ. ຂອບໃຈອ້າຍ ຂອບໃຈ. ໂດຍ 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 ສູ້ໆ ສູ້ໆ ໃຫ້ມີຄວາມສຸກ. ໂດຍ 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 ບໍ່ເປັນ ເຈົ້າຖ້າຫຍັງ? ຮະ? ເຈົ້າຖ້າຫຍັງເກາະ? ເຈົ້າລໍລົດບໍ່? ໂອ້ ເດັກນ້ອຍເປັນຕາແພງ. ເປັນຫຍັງ? ເຈົ້າລໍລົດບໍ່? ເຈົ້າຖ້າລົດບໍ່? ເອີ ຖ້າລົດຫັ້ນລະ. ລົດຫຍັງ? ລົດຈັກ. ລົດຈັກບໍ່? ເອີ. ອໍ ໄປທາງໃດ ບ້ານເຈົ້າຊິໄປທາງໃດ? ໄປບ້ານຈາງອະ. ໂອ້ ໂອ້ ກັບຫຼັງ ກັບຫຼັງ. ໂດຍ ໂດຍ ຖ້າລົດໃຜ? ເອີ ຖ້າລູກ. ຖ້າລູກ. ເອີ. ເຮົາຊິໄປລ່ອງແຈ້ງ ຄິດວ່າຊິໄປພຸ້ນ. ເອີ ບໍ່ໄດ້ໄປເນາະ. ໄປ. ເອີ. ໄປລົດຍົນຫັ້ນລະ. ໂດຍ ໂດຍ. ເອີ ໄປຜູ້ດຽວມາ ໄປມາກໍໄດ້. ຮະ ອີຫຍັງເກາະ? ຮະ? ເຈົ້າເວົ້າຫຍັງເກາະ? ເອີ ເຂົາວ່າເຈົ້າໄປລົດຈັກເນາະ ເຂົາຊິໄປມາແລ້ວ ເຂົາຢູ່ນີ້ຖ້າລູກມາ. ໂອ້ ໂອເຄ ໂອເຄ ໂອເຄ. ຂອບໃຈ ໂດຍ ຂອບໃຈ ໂດຍ ໂດຍ ເຈົ້າຊິໄປພຸ້ນໃດ ຂຶ້ນລົດນຳ. ຄິດວ່າໄປພຸ້ນແລ້ວ ເຮົາຊິໄປສົ່ງ. ໂດຍ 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 ເອົາ ຢູ່ດີມີແຮງ. ຂອບໃຈ ຂອບໃຈ. ໄປ ເຈີຍາຍເພິ່ນ ຄິດວ່າເພິ່ນຊິໄປລ່ອງແຈ້ງ. ໂດຍ. ຖ້າລູກສາວມາຮັບ. ໄປ ລູກສາວໄປເຕີມນ້ຳມັນບໍ່ ຫຼືວ່າຈັ່ງໃດ? ພີ່ນ້ອງເອີຍ ລ່າສຸດ ເຈ້ນອມເນາະ ສົ່ງຂໍ້ຄວາມສຽງມາຫາບ່າວຕຽງ ພີ່ນ້ອງເອີຍ. ດຽວມາຟັງນຳກັນ ແລ້ວເພິ່ນວ່າຊິວ່າຫຍັງເດ້ເນາະ. ສະບາຍດີ ສະບາຍດີອ້າຍ ໄດ້ຍິນວ່າຊິໄດ້ຮ່ວມຈິດຮ່ວມແຮງໄປສ້າງເຮືອນໃຫ້ເພິ່ນແມ່ນບໍ່? ຢ່າລືມຊວນນ້ອງແດ່ເດີ ເພາະວ່ານ້ອງກະບໍ່ມີຫັ້ນແຫຼະເງິນນະ ແຕ່ກະມີເຫື່ອແຮງຫຼາຍຢູ່ຫັ້ນນະ. ໂອ້ ເຈ້ນອມຢາກມາຊ່ອຍ ພີ່ນ້ອງເອີຍ. ດີ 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 ດີເນາະ. ໂອ້ ດີໃຈຫຼາຍ ພີ່ນ້ອງເອີຍ ເຈ້ນອມຢາກເອົາເຫື່ອເອົາແຮງມາຊ່ອຍເຮັດເຮືອນເຮັດຊານໃຫ້ເພິ່ນ ໃຫ້ນ້ອງພອນເນາະ. ເອົ້າ ພີ່ນ້ອງເອີຍເນາະ ກະພາກັນນັ່ງຢູ່ຮົ່ມ ເຊົາເມື່ອຍຢູ່ເດີ່ນນີ້ແຫຼະ ພີ່ນ້ອງເອີຍ ເດີ່ນຍົນເນາະ ສະໜາມບິນ ສະໜາມບິນຢູ່ລ່ອງແຈ້ງ ພີ່ນ້ອງເອີຍ ຫຼືວ່າບ້ານເຮົາເອີ້ນເດີ່ນຍົນເນາະ. ໂອ້ຍ ນັ່ງເຊົາເມື່ອຍ ພີ່ນ້ອງເອີຍ. ກະເຈ້ນອມເພິ່ນສົ່ງມາ ບ່າວຕຽງກະຊິຕອບເພິ່ນກ່ອນ ພີ່ນ້ອງເອີຍເນາະ. ໂດຍ ສະບາຍດີນ້ອງ ພໍດີອ້າຍກະວ່າຊິ ດຽວໆ ພີ່ນ້ອງເອີຍ ໂດຍ ສະບາຍດີນ້ອງ ພໍດີອ້າຍກະວ່າຊິສ້ອມແປງເຮືອນໃຫ້ເພິ່ນ ພໍໄດ້ຢູ່ເນາະ. ເຫັນເຮືອນເພິ່ນກະມັນຜຸພັງຫຼາຍຫັ້ນນະ ອ້າຍຖາມເພິ່ນແລ້ວ ເພິ່ນວ່າບໍ່ເມືອຢູ່ບ້ານ ຢູ່ແຂວງຫົວພັນ ເພິ່ນຢາກຢູ່ພີ້ ຢາກຢູ່ເຮືອນໝ່ອງຜົວເພິ່ນເຮັດໃຫ້ ຈັ່ງໃດກະຊິຢູ່ພີ້ຫັ້ນນະ. ອ້າຍກະເລີຍວ່າຊິສ້ອມແປງໃຫ້ເພິ່ນ ພໍໃຫ້ມັນດີກວ່າເກົ່າຫັ້ນແຫຼະ. ທາງອ້າຍກະບໍ່ໄດ້ມີເງິນມີຄຳດອກ ກະມີກະບໍ່ຫຼາຍຫັ້ນນະ ມີເລັກໆນ້ອຍໆ ກະຊິຊ່ອຍເພິ່ນຕາມທີ່ກຳລັງເຮົາຊ່ອຍໄດ້ເນາະ ກະຊິຊ່ອຍກັນໄປຫັ້ນນະ. ຖ້ານ້ອງຢາກມາຊ່ອຍກະຍິນດີເດີ ມາຊ່ອຍກັນ ອີ່ຕົນເພິ່ນນັ້ນແຫຼະ ຊ່ອຍກັນເຮັດແລ້ວໄວແຮ່ງດີ. ອ້າຍກະມີວຽກຫຼາຍຢູ່ ພ້າວຢາກເມືອຢູ່ ແຕ່ວ່າຢາກເຮັດຊ່ອຍເພິ່ນໃຫ້ມັນແລ້ວຫັ້ນນະ. ພີ່ນ້ອງເອີຍເນາະ ພໍດີທາງເງິນໂຕນ້ອງເອົາມາມອບຫັ້ນກະ ທາງອ້າຍຄຸຍກັບເພິ່ນວ່າຈະໃຫ້ເພິ່ນເກັບໄວ້ ເອົາໄວ້ອັນລ້ຽງລູກຫັ້ນນະ ເພື່ອລູກເພິ່ນຊິໃຫຍ່ເນາະ. ອັນນີ້ເຮົາກໍຄ່ອຍເຮັດສ້ອມແປງໄປໃຫ້ເພິ່ນ ພໍໄດ້ເພິ່ນຢູ່ກັບລູກເພິ່ນແບບມີຄວາມປອດໄພແດ່ຫັ້ນນະ. ອັນນີ້ມັນ ມັນແບບບໍ່ມີຄວາມປອດໄພເລີຍ ເຫັນແລ້ວກະອີ່ຕົນເພິ່ນ. ຖ້າຢາກມາຊ່ອຍເພິ່ນກະຍິນດີເດີນ້ອງເດີ. ພໍດີທາງບ່າວຕຽງກະ ພີ່ນ້ອງເອີຍເນາະ ສະບາຍດີ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມາກະນັ່ງຢູ່ຮົ່ມນີ້ແຫຼະ ຢູ່ເດີ່ນຍົນຢູ່ສະໜາມບິນນີ້ແຫຼະ ພີ່ນ້ອງເອີຍ. ກະຄຸຍວຽກຄຸຍງານກັນວ່າຊິເຮັດຈັ່ງໃດຕໍ່ ແລະຊິຊ່ອຍນ້ອງເພິ່ນແນວໃດດີ ເພາະວ່າຕອນນີ້ກະມັນອັນຕະລາຍຫຼາຍເນາະ ເຮືອນຢູ່ຮິມຫ້ວຍ ຢູ່ແຄມຫ້ວຍ ແຕ່ວ່ານ້ອງເພິ່ນນີ້ຢູ່ກັບລູກນ້ອຍສອງຄົນ ເຮືອນກະຝາໄມ້ກະຕາດເກົ່າໆ ພີ່ນ້ອງເອີຍ ຄືມັນມີຄວາມປອດໄພຫັ້ນແຫຼະ. ໂຈນຊິງັດຊິແງະກໍບໍ່ຕ້ອງງັດນະ ພີ່ນ້ອງເອີຍ ຍ່າງເຂົ້າເລີຍກໍຍັງໄດ້ນະ ແລ້ວມັນກໍເລີຍ ມັນແບບໂພດຫັ້ນນະ. ບັດນີ້ມັນກໍມີເງິນສ່ວນໜຶ່ງ ທາງນ້ອງເພິ່ນວ່າຢາກມອບໃຫ້ທາງຄອບຄົວ ພີ່ນ້ອງເອີຍ ເພິ່ນວ່າເງິນໂຕເຈ້ໜໍມອບໃຫ້ແຫຼະ ເພິ່ນວ່າຢາກ ສ່ວນໜຶ່ງກໍຢາກມາເຮັດເຮືອນແດ່ ແລ້ວກໍຊິເກັບໄວ້ລ້ຽງລູກແດ່ ເພາະລູກເພິ່ນກໍຍັງນ້ອຍຫັ້ນນະ. ກໍຟັງເບິ່ງເນາະ ທາງບ່າວຕຽງກໍໄດ້ບອກເພິ່ນວ່າເງິນໂຕສ່ວນໂຕນັ້ນກໍເກັບໄວ້ລ້ຽງລູກລ້ຽງເຕົ້າ ເພື່ອລູກຊິໃຫຍ່ເດ້ ຜົວກໍຍັງບໍ່ໄດ້ຢູ່ເດ້ ພີ່ນ້ອງເອີຍເນາະ. ແລະບັດນີ້ກໍບ່າວຕຽງກໍເລີຍໃຫ້ຄຳເຫັນເພິ່ນວ່າ ແບ່ງມາສ່ວນໜຶ່ງກໍໄດ້ໜ້ອຍໜຶ່ງ ແລະກະອີກສ່ວນໜຶ່ງກໍທາງບ່າວຕຽງກໍຊ່ອຍ ແລະກະເພື່ອມີຜູ້ໃຫຍ່ໃຈບຸນຊ່ອຍເພິ່ນເພີ່ມເຕີມ ແລະກະເຮົາກໍຊ່ອຍກັນນະ ເຮັດພໍໃຫ້ເພິ່ນໄດ້ຢູ່ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ທາງບ່າວຕຽງເອງກະບໍ່ຮູ້ວ່າຊິຊ່ອຍໄດ້ສ່ຳໃດແຫຼະ ທາງທີມງານກະຕ່າງຄົນຕ່າງກະບໍ່ໄດ້ມີເງິນມີຄຳດອກ ແຕ່ວ່າເຮົາກະມາຊ່ອຍດ້ວຍຈິດດ້ວຍໃຈນະ ພີ່ນ້ອງ ມາຊ່ອຍດ້ວຍເຫື່ອດ້ວຍແຮງເນາະ. ເຮົາບໍ່ມີເງິນມີຄຳກໍຊ່ອຍເຮັດຊ່ອຍສ້າງຊ່ອຍກັນຫັ້ນແຫຼະ ໄດ້ສ່ຳໃດກໍຊ່ອຍກັນ ພີ່ນ້ອງເອີຍເນາະ. ເພາະວ່າແຕ່ລະຄູ່ແຕ່ລະຄົນກໍມາດ້ວຍໃຈເດ້ ເຮົາກໍບໍ່ໄດ້ວ່າຊິມີເງິນຄຳອີ່ຫຍັງມາກມາຍ ແລ້ວກໍບໍ່ໄດ້ລວຍອີ່ຫຍັງ ແຕ່ວ່າກໍຢາກຊ່ອຍ ດ້ວຍຄວາມທີ່ວ່າຢາກຊ່ອຍເນາະ ພີ່ນ້ອງເນາະ. ກໍຈັ່ງວ່າກັນຕໍ່ໄປ ພີ່ນ້ອງ ວ່າຊິເອົາແບບໃດ ເຮັດຈັ່ງໃດຕໍ່ເນາະ. ໃສ ໂດຍໆ ສະບາຍດີ ສະບາຍດີ. ມາເບິ່ງຄລິບອ້າຍຕະຫຼອດ. ໂອ້ຍ ຂອບໃຈຫຼາຍໆ ເຟສບຸກກັບຢູທູບ. ນີ້ຕອນນີ້ກຳລັງເບິ່ງ. ຄົນຢູ່ນີ້ບໍ່? ບໍ່ ອັນນ້ອງມັນຄົນຢູ່ອຸດົມໄຊ. ມາເຮັດວຽກ. ນ້ອງມາວ່າຈະໄປຂຸດຄຳນຳເຂົາເຈົ້າ ແຕ່ຖືກ ເອົ້າ ເຂົາເຈົ້າຕົວະ ແລ້ວນ້ອງກໍເລີຍກັບ. ອໍ ໄປຂຸດຄຳອີກແຫຼະ. ແມ່ນ. ຢ່າໄປເຂົ້າຖ້ຳໄດ໋. ມັນໄປຂຸດຢູ່ພູພຸ້ນນະ. ໂອ້ ຢ່າໄປເຂົ້າໄດ໋ ອ້າຍ ໂດຍ ບໍ່ຢາກເຂົ້າໄປຫາ. ແຕ່ນ້ອງວ່າໄປຢູ່ໄດ້ຫົກມື້ມັນບໍ່ລອດ ແບບວ່າມັນບໍ່ໄຫວ ເຂົາເຈົ້າເຮັດແບບພາເຂົ້າຢູ່ໃນອຸໂມງ ກໍເລີຍກັບ. ກໍເລີຍກັບມື້ນີ້ວ່າຈະລົງວຽງ. ມາແຕ່ວຽງ? ໂດຍ ມາແຕ່ຈາກອຸດົມໄຊພຸ້ນນະ. ແລ້ວມັນເປັນຈັ່ງໃດ ມັນເມື່ອຍບໍ່? ບໍ່ ແບບອັນເຂົາເຈົ້າໃຫ້ເຂົ້າໄປຢູ່ໃນລະ ນອນຢູ່ໃນເລີຍນະ ເຂົ້າໄປນອນຢູ່ໃນລະ ບໍ່ໄດ້ເຫັນຕາເວັນເຫັນຫຍັງ ກໍເລີຍວ່າບໍ່ຢາກຢູ່ ກໍເລີຍວ່າຈະອອກນະ. ກໍເລີຍວ່າຈະກັບ ລາອອກລະເງິນ. ເປັນບໍລິສັດບໍ່ ຫຼືຈັ່ງໃດ? ແມ່ນ ມັນເປັນບໍລິສັດຈີນແດ່ ເຂົາເຈົ້າບໍ່ໃຫ້ເງິນ ກໍເລີຍກັບ. ອໍ ເພິ່ນຈ້າງມາຂຸດຄຳ. ແມ່ນ. ແຕ່ວ່າເພິ່ນບໍ່ໃຫ້ເງິນບໍ່ ຫຼືວ່າ? ແມ່ນ ແບບວ່າ ເພິ່ນຕົກລົງກັນແນວໃດຊະ ເພິ່ນໃຫ້ ເຂົາເຈົ້າຕົກລົງວ່າຈະໃຫ້ເປັນເດືອນ ແລ້ວສຸດທ້າຍເຂົາເຈົ້າບໍ່ເອົາໃຫ້ນີ້ ແບບ ກໍເລີຍແບບວ່າ ເອົາໃຫ້ເປັນເດືອນ. ແມ່ນ ເຂົາເຈົ້າໃຫ້ເປັນເດືອນແລ້ວ ບໍ່ຢາກຢູ່ ແບບວ່າມັນ ນ້ອງທັນໄດ້ຢູ່ຮອດເດືອນບໍ່ຈັກ ເພິ່ນຈັ່ງບໍ່ໃຫ້. ອັນນ້ອງເຮັດກໍຮອດເດືອນປາຍລະ. ເດືອນປາຍລະ. ແຕ່ເຂົາກຳນົດວ່າຄັນຈະຈ່າຍເງິນນີ້ປະມານ 6 ເດືອນນີ້ກໍຊິຈ່າຍ. ໃນເສັ້ນທາງເຂົາເຈົ້າເຂົ້າຢູ່ລຸ່ມຫັ້ນ ໄປທາງເຂື່ອນ. ພໍດີເລີຍມາເຫັນອ້າຍນີ້ ກໍເລີຍມາທັກທາຍສະບາຍດີ. ໂດຍ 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 ໂດຍ. ໄປພັກຢູ່ໃສຊັ້ນນະ? ແມ່ນ ນ້ອງພັກຢູ່ບ້ານພັກຢູ່ລຸ່ມ. ໂອ້ ແລ້ວມື້ອື່ນວ່າຊິລົງວຽງ. ໂອ້ ໂດຍ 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 ໂດຍ. ເອົາ ໂຊກດີຊັ້ນນະ. ໂດຍ ໂດຍ ເດີນທາງປອດໄພເດີ. ເຈົ້າ ເຈົ້າ ເຈົ້າ. ໂດຍ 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 ໂດຍ. ຕິດຕາມອ້າຍຢູ່ຕັ້ງ ໂດຍ ໂດຍ. ມາກັບໃຜນະ? ມາຄົນດຽວ ມັນຖືກເຂົາເຈົ້າຖືກໝູ່ຕົວະໄວ້ມາ. ໂອ້. ສຸດທ້າຍແລ້ວມັນບໍ່ໄດ້ເປັນທີ່ເຂົາວ່ານີ້ ມັນກົດດັນແຮງແລ້ວ ກໍເລີຍວ່າຈະກັບບ້ານ. ຄັນເງິນເຂົາເຈົ້າບໍ່ໃຫ້ ເຂົາວ່າຈະວັນທີ 20 ເດືອນ 7 ພຸ້ນ ເຂົາວ່າຈະເອົາໃຫ້. ຈັກເຂົາເຈົ້າເອົາໃຫ້ບໍ່ໃຫ້ ບໍ່ຮູ້ເຮົາວ່າ. ບັດນີ້ເມື່ອຍກໍໄດ້ອອກກ່ອນບັດນີ້. ແມ່ນ ເມື່ອຍແລ້ວກໍເລີຍອອກ ອອກເຂົ້າແລ້ວກໍອອກ. ເງິນນີ້ແມ່ນຍັງແມ່ນເງິນອັນພໍ່ແມ່ຢູ່ບ້ານໂອນມາໃຫ້ຄ່າລົດວ່າຈະກັບ. ອີ່ຕົນເດ້ພີ່ນ້ອງເນາະ. ກັບມື້ນີ້ມັນບໍ່ໄດ້ທັນລົດແລ້ວ ເຮົາກໍເລີຍພັກອັນນີ້ວ່າ. ໂອ້ຍ ເອົາ ສູ້ໆ ດຽວເອົາລ້ຽງເຂົ້າ ເອົາ ພີ່ນ້ອງເອີຍ ລ້ຽງເຂົ້າບໍ່ແລງເດີ. ຂອບໃຈອ້າຍ ຂອບໃຈ. ໂດຍ ໂດຍ ສູ້ໆ ສູ້ໆ ໃຫ້ມີຄວາມສຸກ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໄປ ຢູ່ດີມີແຮງ. ໂດຍ ຂອບໃຈ. ໂດຍ ໂອ້ຍເນາະ. ຂໍຖ່າຍຮູບໄດ້? ໄດ້ ມາ ມາ ເອົາມາ. ຂໍຖ່າຍຮູບໄປແດ່. ໂດຍ ເດີນທາງປອດໄພເດີນ້ອງເດີ. ຊື່ແນວໃດ? ຊື່ຕໍ່. ບ່າວຕໍ່. ໂດຍ. ໂອ້ ໂອເຄ. ຢູ່ເມືອງຮຸນ ແຂວງອຸດົມໄຊ. ເມືອງຮຸນ ແຂວງອຸດົມໄຊ. ໂດຍ. ໂອ້ ໂອເຄ ໂອເຄ ເອົາ ໂຊກດີເດີ. ຂອບໃຈອ້າຍ. ໂດຍ ເດີນທາງປອດໄພ. ຂອບໃຈຫຼາຍໆ. ໄດ້ ໂດຍ ໄປ ພີ່ນ້ອງເອີຍ ພໍດີຈັງຫວະທີ່ນັ່ງໂສກັນຢູ່ນີ້ ກໍເລີຍ FC ເພິ່ນມາທັກທາຍ ມາຮັບຈ້າງຂຸດຄຳ ແຕ່ວ່າຖືກຫຼອກວ່າຊັ້ນ. ຈັກຫຼອກຈິງບໍ່ຈິງເຮົາກໍບໍ່ຮູ້ດອກພີ່ນ້ອງເອີຍ ແຕ່ວ່າເພິ່ນວ່າຫຼອກ ເພິ່ນບໍ່ເອົາເງິນໃຫ້ ມາເຮັດງານເດືອນປາຍແຕ່ບໍ່ໄດ້ເງິນເນາະ. ເອົາ ວ່າກັນໄປພີ່ນ້ອງເອີຍ ສູ້ໆເນາະ ເຮັດແນວໃດ ໂອ້ຍ ຊີວິດຄົນເຮົາ. ເອົາ ພໍດີມື້ນີ້ບ່າວຕຽງກໍຊິມາຖ່າຍສະໜາມບິນເກົ່າ ພີ່ນ້ອງເນາະ. ທາງ FC ເພິ່ນຢູ່ທາງຕ່າງປະເທດ ເພິ່ນຢາກເຫັນສະໜາມບິນເມືອງລ່ອງແຈ້ງ ພີ່ນ້ອງເອີຍ ແຂວງໄຊສົມບູນເນາະ. ນີ້ແຫຼະສະໜາມບິນເພິ່ນ ພີ່ນ້ອງເອີຍ ເດີ່ນຍົນ. ບ້ານເຮົາເອີ້ນວ່າເດີ່ນຍົນ ແຕ່ວ່າກະຄືຍົນຄືຊິຈອດບໍ່ໄດ້ແລ້ວຕອນນີ້. ຖ້າເປັນຍົນ ຖ້າເປັນເຄື່ອງບິນອີ່ຫຼີລໍນະ ຄືມັນແລ່ນບໍ່ໄດ້ລະພີ່ນ້ອງເອີຍ. ເບິ່ງນີ້ມັນ ສະພາບມັນບໍ່ໄດ້ ໄດ້ແຕ່ຍົນບັກປິ່ນ. ໄດ້ແຕ່ເຮລິຄອບເຕີເນາະ. ແປວ່າຊິ ໄດ້ຍົນບັກປິ່ນບໍ່? ບັກປິ່ນໃຫຍ່. ນີ້ແຫຼະພີ່ນ້ອງເອີຍເນາະ ບ່າວຕຽງກໍມາຄັ້ງທີສອງ ເມືອງລ່ອງແຈ້ງ ແຂວງໄຊສົມບູນ. ດຽວໃຫ້ພີ່ນ້ອງເບິ່ງບັນຍາກາດນຳກັນພີ່ນ້ອງເອີຍ. ແບບງາມແຮງນະ ພີ່ນ້ອງເອີຍເນາະ ແບບພູເຂົາອ້ອມຮອບ ແບບ ປາໂທ້ ພີ່ນ້ອງ. ບໍ່ເຫັນແດດເນາະ. ບໍ່ ມັນ 5 ໂມງເຄິ່ງແລ້ວເດ້ບ່າວຍາວ ກໍບໍ່ເຫັນປານໃດ ກາງເວັນກໍເຫັນຢູ່. ແຕ່ວ່າອາກາດນີ້ກະບໍ່ຮ້ອນບໍ່ໜາວ ວ່າຊິໜາວຄືຢູ່ລາວໃຕ້ດີກະບໍ່ ຊິຮ້ອນຄືຢູ່ສະຫວັນນະເຂດກະບໍ່ ກະພໍດີກາງໆ ພໍດີຢູ່ສະບາຍ. ແມ່ນ ແຕ່ວ່າເຮົາມາສອງມື້ແລ້ວກະຝົນຕົກສາມມື້ເນາະ. ຕັ້ງແຕ່ຢູ່ລ່ອງຊານສາມມື້ ຝົນກໍຕົກສາມມື້ ພີ່ນ້ອງເອີຍ. ກໍຖືວ່າຝົນດີນະ ຝົນຟ້າອາກາດດີ. ນາຍຮ້ອຍກໍ ຜູ້ກອງເຮົາຄືເປັນແນວໃດ ເຈັບຕີນບໍ່? ແມ່ນແຫຼະ. ເປັນຫຍັງນະ? ຄືມັນໄຂ້. ໂອ້ຍ ວ່າຊິອາໄສໄພເພິ່ງທະຫານ ບັດແຮ່ງໜັກກວ່າປະຊາຊົນອີກ. ມັນເບິດສອງບໍ່? ບໍ່ ເບິ່ງດຽວ. ມັນເຈັບແຮງບໍ່ລະ? ໄປຫາໝໍບໍ່? ບໍ່ ກໍບໍ່ແຮງປານໃດ. ຊື້ຢາ. ມັນຄັນມຶນໆຫັ້ນນະ ເຈັບໜ້ອຍໜຶ່ງ. ເປັນຍ້ອນຫຍັງ? ບໍ່ຮູ້. ເຄີຍເປັນຢູ່ບໍ່ລະ? ບໍ່ ບໍ່ເຄີຍ. ເອົາແລ້ວ. ແບບມັນຄັນ ມັນໂປ່ງ. ໂອ້ ເທື່ອໃດຄັນບໍ່ໄຫວກໍໄປຫາໝໍເນາະ. ເທົ່ານັ້ນແຫຼະພີ່ນ້ອງເອີຍ ມັນອັນຕະລາຍເດ້ແນວນີ້. ລອງຖາມຟັງເບິ່ງ ຖ້າວ່າໜັກໄປຫາ. ມີແຕ່ວ່າຊື້ຢາມາກິນເບິ່ງກ່ອນເນາະ ຢາ ຢາຕ້ານເຊື້ອຫຍັງນີ້ແຫຼະ. ໂດຍ ຢາແກ້ປວດນະມີ ຂອງຂ້ອຍນະມີຢູ່ ແກ້ປວດແກ້ຫຍັງ ແກ້ບວມແກ້ອັນນັ້ນ. ບວມ. ອັນນີ້ບໍ່ແມ່ນບວມ ມັນແບບມັນຄັນຊື່. ມັນຄັນ. ແມ່ນລະ ມັນຄັນລະມັນໂປ່ງ. ອັນນັ້ນແລ້ວບວມນະ ອັນດຽວກັນຫັ້ນແຫຼະ. ກໍບໍ່ເຂົ້າໃຈ ເມື່ອຍນຳທະຫານເດ້. ບວມກັບໄຂ້ມັນໂປ່ງກັນດຽວກັນແຫຼະ. ມັນໂປ່ງ ມັນຄືຖືກໄຟຫຍັງ. ແມ່ນໆໆ ຂໍໂທດຈ້ະ ຂໍໂທດ ຂໍໂທດ. ຖ້າວ່າມັນບວມກໍມັນບວມ ມັນເຄີຍບວມ. ຊິເປັນຕະຫຼອດຢູ່ພຸ້ນແຫຼະ ພາຜູ້ກອງມາລຳບາກແທ້ນີ້ ທັນໄດ້ເຮັດຫຍັງຢູ່ເດ້ພີ່ນ້ອງເອີຍ. ແຕ່ຄືເຮົາມາຮອບກ່ອນຫັ້ນເນາະ ໂອ້ຍ ໜັກ ໂອ້ ໜັກເດ້ນະ ຂຶ້ນໄປຖ້ຳຫັ້ນເນາະ ໂທ້ ຊິເປັນແນວໃດບາດນີ້. ແຕ່ວ່າອີກສອງສາມມື້ນີ້ ມັນກໍຊິໄດ້ຂຶ້ນໄປແລ້ວ. ຕາມທີ່ຂ້ອຍໄດ້ຍິນ ເອົາເຄື່ອງຂຶ້ນໄປເຮັດຢູ່ພຸ້ນ ເພິ່ນຊິໄດ້ເອົາເຄື່ອງຂຶ້ນໄປທຳພິທີຢູ່ນະ. ເບິ່ງນຳກັນ ເບິ່ງນຳກັນ ເຮົາຊິໄດ້ຂຶ້ນຫຼືບໍ່ ກໍເບິ່ງນຳກັນ. ໄຫວບໍ່ຜູ້ກອງ? ກໍໄຫວຢູ່. ຄັນບໍ່ໄຫວເຈົ້າອາຍອັນປະຕູໃດ ຄືປະຕູ 8 90 ພຸ້ນໃດ. ພໍ່ອັນປູນ້ອງປິນນະ. ຄຳຄິດຮອດເມຍກໍບອກ. ບໍ່ ບໍ່ໄດ້ຄິດຮອດ. ບອກແຕ່ເສຍໃຈແທ້. ຄິດຮອດກໍໜ້ອຍໜຶ່ງຫັ້ນນະ. ໂອ້ ໜ້ອຍດຽວອີກ. ໂອ້ຍ ຕາຍແລ້ວ. ຕາຍຢູ່ຂ້ອຍນະ. ກະບໍ່ໄຫວກໍບອກນີ້ແຫຼະ ລົດໂດຍສານມີຢູ່. ພີ່ນ້ອງເອີຍ ນີ້ເດ້ບາດນີ້ ເດ້ບາດນີ້ ໄຫວບໍ່ຜູ້ກອງ? ແຕ່ຮຽນຈົບນະ ເອົາດູຈັກບາດ. ຄົນຕ່າງປະເທດນີ້. ກໍນັ້ນແຫຼະ ກໍໃຫ້ເຈົ້າເວົ້ານະ. ບໍ່ເປັນ. ສະບາຍດີ ມາແຕ່ປະເທດໃດ? ພາສາລາວບໍ່ຮູ້. ບໍ່ຮູ້. ໂອ້ ພາສາລາວບໍ່ຮູ້. ພາສາມາເລເຊຍໂອເຄ. ໂອ້ ມາເລເຊຍ ໂອເຄ ໂອເຄ. ປາກິສຖານໂອເຄ ພາສາບັງລາເທດໂອເຄ ພາສາອິນເດຍໂອເຄ. ອິນເດຍ ໂອ້ ອິນເດຍ ໂອເຄ ໂອເຄ ໂອເຄ. ຂ້ອຍກໍເປັນຕາໂອເຄ. ພາສາລາວບໍ່ຮູ້. ໂອ້ຍ ເມື່ອຍເຈົ້າເດ້. ສະບາຍດີ ພາສາລາວຂ້ອຍບໍ່ຮູ້. ພໍໄດ້ເລັກນ້ອຍ. ແລ້ວກໍພໍໄດ້ຫັ້ນແຫຼະ. ໂອ້ຍ ພີ່ນ້ອງ ໄປຕະຫຼາດ ໄປຈ່າຍຕະຫຼາດ. ຮະ ເທ່ບໍ່ ຫຼືວ່າຈັ່ງໃດກໍບໍ່ຮູ້ແຫຼະ ພີ່ນ້ອງນີ້ເນາະ. ບໍ່ແມ່ນ. ແມ່ນບໍ່ ກຳມະພັນ. ເອົ້າ ອັນນີ້ແຫຼະ ພີ່ນ້ອງເອີຍເນາະ ບັນຍາກາດ ບ່າວຕຽງກະກັບທີມງານກະຢູ່ສອງມື້ແລ້ວ ມີແຕ່ວ່າຊິແຈ້ງ FC ກັບທີມງານ ຜູ້ໃດທີ່ວ່າຢາກມາຊ່ອຍທາງບ້ານນ້ອງພອນ ຢ້ຳວ່າເປັນບ້ານນ້ອງພອນຄົນດຽວ ພີ່ນ້ອງເອີຍເນາະ. ເພາະບ້ານນ້ອງປິນນະແມ່ນເພິ່ນບໍ່ໄດ້ຢູ່ນີ້ ເພິ່ນຊິກັບເມືອບ້ານ. ແຕ່ວ່າກະຖ້າມີງົບ ຖ້າວ່າຢາກຊ່ອຍ ຊ່ອຍແປງເຮືອນແປງຊານ ກໍແມ່ນພໍ່ແມ່ຜູ້ຕິດຖ້ຳຫັ້ນ ແລ້ວກະພໍ່ປູ່ແມ່ຍ່າເພິ່ນນັ້ນແຫຼະ. ແລ້ວກະຖ້າຜູ້ໃດຢາກຊ່ອຍຄ່າລົດຄ່າລານ້ອງປິນເມືອແຂວງຫຼວງພະບາງກໍຍິນດີ ພີ່ນ້ອງເອີຍ. ແຕ່ວ່ານ້ອງພອນນີ້ຕັດສິນໃຈ ຖາມເທົ່າໃດເທື່ອກະແນ່ນອນວ່າຊິຢູ່ນີ້ບໍ່ໄປໃສ. ເວົ້າງ່າຍ ຄັນແບບພາສາບ້ານເຮົາກະຕາຍຢູ່ນີ້ນະ ບໍ່ຍອມໄປໃສ. ແບບຮັກຜົວແຮງ ພີ່ນ້ອງເອີຍເນາະ. ຜົວພາເຮັດພາສ້າງຢູ່ນີ້ແຫຼະ ບໍ່ຢາກໄປຈາກນີ້ ຢາກຢູ່ນີ້ ພີ່ນ້ອງເອີຍ. ມີແຕ່ວ່າບ່າວຕຽງກັບທີມງານກະຊິຊ່ອຍກັນເຮັດສ້ອມແຊມເຮືອນໃຫ້ລາວ ພີ່ນ້ອງເອີຍເນາະ. ແລ້ວກະບໍ່ເວົ້າວ່າເຮັດໃໝ່ນະ ເວົ້າວ່າສ້ອມແຊມຊະ ແບບວ່າແປງໃຫ້ພໍໄດ້ຢູ່ ແບບວ່າໃຫ້ມັນດີກວ່າເກົ່າຫັ້ນແຫຼະ ປະມານນັ້ນ ພີ່ນ້ອງເອີຍເນາະ. ໄປ ສະດຽວເຮົາກັບເຂົ້າໄປພຸ້ນຕື່ມ ຊິອັນໄປຢ້ຽມຢາມຖາມຂ່າວເບິ່ງທາງນ້ອງປິນ ມື້ອື່ນເພິ່ນກໍຊິເຮັດແບບດຽວກັນກັບນ້ອງພອນ ເຮັດແຈກເຂົ້າ ບ້ານເຮົາກໍສັງກະທານ ພາເຂົ້າພາປາໃຫ້ຜົວຜູ້ລ່ວງລັບໄປແລ້ວ ໃຊ້ຄຳວ່າລ່ວງລັບໂດຍໄດ້ ເພິ່ນເວົ້າວ່າຖ້າເຮັດແບບນີ້ກໍຄິດວ່າຜົວນີ້ຊິບໍ່ລອດແລ້ວນະ ເວົ້າກັນແບບບ້ານໆເຮົາກໍຄືຊິເຮັດບຸນໃຫ້ ບຸນແຈກເຂົ້າໃຫ້ ແບບສາສະໜາພຸດບ້ານເຮົາກໍໄດ້ ພີ່ນ້ອງເອີຍ. ແຕ່ວ່າກໍບໍ່ຮູ້ວ່າມັນຊິເປັນແນວໃດແຫຼະ ເບິ່ງຈັກມື້ວັນດີຄືນດີຍ່າງອອກມາກໍມີເນາະ ບໍ່ແນ່ ເພາະວ່າບໍ່ແນ່ແຫຼະ ເພາະວ່າຜູ້ທີ່ໜ່ວຍກູ້ໄພເພິ່ນອາດຈະເອົາອາຫານນີ້ຍັດເຂົ້າໄປທາງໃນກໍໄດ້ ແລ້ວມັນອາດຈະໄຫຼໄປຫາເພິ່ນກໍມີ. ຈັ່ງວ່າ ເພິ່ນອາດຈະໄດ້ກິນ ແລ້ວກໍ ຄວາມຄິດຂ້ອຍດອກວ່າ ເພິ່ນອາດຈະເອົາອາຫານເຂົ້າໄປນຳ ແລ້ວ ໃຫ້ມັນໄຫຼນຳນ້ຳບໍ່? ໄຫຼເຂົ້າໄປໃນຮູທີ່ຄົນບໍ່ສາມາດ ເພິ່ນອາດຈະໄດ້ກິນ ຫຼືວ່າເພິ່ນຍັງຢູ່ຂ້າງໃນກໍມີ ເຮົາກໍບໍ່ຮູ້ເນາະ. ແຕ່ວ່າສິ່ງໜຶ່ງທີ່ມັນແບບວ່າ ທີ່ເຮັດໃຫ້ດຳລົງຊີວິດຢູ່ໃນຖ້ຳລຳບາກນີ້ ຄືມັນໜາວ ເນາະ ມັນເຢັນເດ້ພີ່ນ້ອງເອີຍ. ຖ້າວ່າມີຜ້າຫົ່ມມາຫຍັງອົບອຸ່ນຈຸບເຈືອ ກໍອາດຈະບໍ່ແນ່ນະ ອາດບໍ່ແນ່ເນາະ. ຂະໜາດເຮົາເຂົ້າໄປໃກ້ນ້ຳໜ້ອຍດຽວຍັງເຢັນເນາະ. ຖ້ຳ ອັນນີ້ມັນກໍ ໂອ້ ອາກົງອາກາດສຸດຫັ້ນແຫຼະ. ໄປພີ່ນ້ອງເອີຍ ມີແຕ່ແນວນັ້ນແຫຼະ ບ່າວຕຽງກໍຊິມາແຈ້ງພີ່ແຈ້ງນ້ອງ ໃຫ້ພີ່ນ້ອງໄດ້ຮັບໄດ້ຮູ້ວ່າມັນ ຄວາມຄືບໜ້າເຮົາເປັນຈັ່ງໃດເນາະ. ຖ້າຜູ້ໃດຢາກຊ່ອຍທັງສອງຄອບຄົວກໍຍິນດີ ບ່າວຕຽງຊິຢູ່ນີ້ອີກຢ່າງໜ້ອຍປະມານອາທິດໜຶ່ງ. ດຽວເບິ່ງກ່ອນ ຖ້າວ່າມີວຽກມີແນວເຮັດໃຫ້ເພິ່ນຕໍ່ໄປ ກໍຢູ່ໄປອີກປະມານສິ້ນເດືອນພຸ້ນແຫຼະ ຊິກັບ ປະມານນັ້ນ. ຖ້າຜູ້ໃດມີນ້ຳຈິດນ້ຳໃຈຢາກຊ່ອຍສອງຄອບຄົວເພິ່ນກໍຍິນດີເດີພີ່ນ້ອງເດີ ເປັນສະພານບຸນໃຫ້ຄືເກົ່າເນາະ. ສຳລັບມື້ນີ້ເຮົາກໍຊິເດີນທາງກັບເຂົ້າໄປໃນບ້ານເພິ່ນຕໍ່. ດຽວໄປຢ້ຽມຢາມຖາມຂ່າວເພິ່ນຮອບແລງ ແລ້ວກໍຊິກັບມາພັກອີກ. ມີຄວາມຄືບໜ້າແນວໃດກໍຊິອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເພີ່ມເຕີມເນາະ. ສຳລັບມື້ນີ້ໄປກ່ອນລະ ຢູ່ດີມີແຮງ ສະບາຍດີ ສະບາຍດີເດີພີ່ນ້ອງເດີ ບາຍບາຍ.